ເຮົາຈະພາໄປຫຼິ້ນດິສນີແລນເນາະ ນຳທີມໂດຍແອນຈີເນາະ ມາທ່ຽວຫຼາຍໆນັ້ນເອງ. ແຕ່ວ່າກ່ອນທີ່ວ່າເຮົາຈະໄປຫຼິ້ນ ເຮົາຕ້ອງໄດ້ຂຶ້ນລົດເມກ່ອນ 2-3 ໂມງ ເຮົາກໍຈະໄປຮອດດິສນີແລນນະຈ໊ະ. ແລະກະຂອບໃຈມືກ້ອງເນາະ ທີ່ວ່າຖ່າຍວິດີໂອໃຫ້ເຮົາ ໄອ້ສອນນັ້ນເອງເນາະ. ໂອເຄ ລົດເມເນາະທຸກຄົນ ນີ້ຄົນນຳທຣິບຂອງເຮົາມີເພີ່ມຂຶ້ນອີກຄົນໜຶ່ງ ກໍຄືນີ້ນັ້ນເອງ ແລ້ວກໍມືກ້ອງຂອງເຮົາມື້ນີ້ໄອ້ຈອນເນາະ. ອັນນີ້ກໍຄືແອນຈີ. ມາລົດເມ ຄ່າລົດເມຂອງເຊັນມາທີ່ມາກະເປົາ ຂຶ້ນລົດເນາະ ລົດເມຄິວ 3 2-3 ໂມງນັ້ນເອງ ເພື່ອຈະໄປເປັນຄິວສຸດທ້າຍ. ບໍ່ແມ່ນໜັງກະເປົາ ມຶງຫັ້ນໝູກະເປົາ. ໂອເຄ ນີ້ປຽບທຽບລະຫວ່າງຂາຄົນກັບຂາໝູ. ເຂົາບອກວ່າມາຈີນຕ້ອງທຳໃຈ ໃຫ້ບໍ່ເຈີມັນເຊີຍ. ທຸກຄົນ ຕອນນີ້ເຮົາຮອດແລ້ວເນາະ ດຽວເຮົາຈະຖ່າຍບັນຍາກາດ ແລະກໍຫຼາຍໆຢ່າງໃຫ້ເບິ່ງເນາະ. ແຕ່ວ່າແນມໄປຕອນນີ້ກະຕ້ອງໄດ້ຍ່າງໄປກ່ອນ ເພາະຄູຂຶ້ນຄິວລົດເມທີ່ມັນໃກ້ທີ່ສຸດ ແລະຄູຕ້ອງໄດ້ຍ່າງໄປນະຈ໊ະ. ອາລົມເຢັນມາກທຸກຄົນ. ຕອນນີ້ນະທຸກຄົນ ເຮົາກະມາຮອດສະຖານທີ່ດິສນີແລນນັ້ນເອງ ແຕ່ວ່າຈະມີແມ່ນເກດທາງໜ້າທີ່ວ່າເຮົາຍ່າງເຂົ້າໄປທາງໃນເນາະ ແຕ່ວ່າເຮົາບໍ່ເຂົ້າໄປໃນດອກ ມັນແພງ. ບໍ່ເປັນຫຍັງນະ ຕ້ອງຂອບໃຈຜູ້ຮ່ວມທຣິບຂອງເຮົາມື້ນີ້. ຈັ່ງໃດດຽວເຮົາໄປເຈີກັນຢູ່ທາງໃນຈ້າ. ກຳລັງຍ່າງເຂົ້າໄປຢູ່ທາງໃນເນາະ ເຊິ່ງໄລຍະຍ່າງກັບເພິ່ນໜ້ອຍໜຶ່ງ ນຳມາ ນຳມາ. ທຸກຄົນ ຕອນນີ້ເນາະ ແບັດກ້ອງຂອງເຮົານີ້ກໍໝົດ ແຕ່ກໍບໍ່ເປັນຫຍັງ ດຽວເຮົາມີຕົວຊ່ອຍ ກໍຄືມີກ້ອງຂອງອາຈານເອງ ທີ່ວ່າມາຊ່ວຍໃນການເຮັດທຣິບວລັອກຂອງເຮົາ ເຫັນແລ້ວເນາະ. ກໍຄືຕອນນີ້ເຮົາກຳລັງສັບສົນກັບການຖ່າຍຮູບຢູ່ເນາະ ແຕ່ວ່າມື້ນີ້ເຮົາມີຮູບງາມໆດີໆ ແລ້ວກໍມີຕາກ້ອງ ກໍຄືອາຈານທີ່ວ່າມາຖ່າຍຮູບເກັບພາບໃຫ້ເຮົາງາມໆແບບນີ້. ດຽວເຮົາຈະພາໄປເບິ່ງຮູບພາບ ດຽວເຮົາຈະສະໄລໃຫ້ເບິ່ງ ແລ້ວກໍເບິ່ງບັນຍາກາດວ່າທາງໃນມັນຊິຄັກແບບໃດ. ໂອເຄ ພ້ອມ ໄປເລີຍ. ເຮົາກຳລັງຖ່າຍຮູບກັບໂຕນົກ. ເພາະຕອນນີ້ເຮົາກຳລັງຈະໄປຫຼິ້ນນ້ຳນົກເນາະ ແຕ່ວ່າເຮົາບໍ່ມີອາຫານ ບໍ່ມີຫຍັງ ດຽວຕ້ອງໄປຊື້ອາຫານກ່ອນ. ນີ້ກໍຄືບັນຍາກາດທີ່ວ່າພວກເຮົາມາຖ່າຍຮູບນະ ແລ້ວເຮົາກໍເກັບພາບແຕ່ລະຕອນ ແຕ່ລະຕອນໃຫ້ເບິ່ງ. ດຽວເຮົາຈະເອົາມາໃຫ້ເບິ່ງ ໃຫ້ທຸກຊັອດ ທຸກແບບ ທຸກມຸມ ໃຫ້ເບິ່ງກັນເລີຍເນາະ ວ່າງາມສ່ຳໃດເນາະ. ແມ່ນ ເຮົາກະໄດ້ມາຖ່າຍຮູບອີ່ຫຍັງ ແລ້ວກະມາຫຼິ້ນຢູ່ທີ່ດິສນີແລນເສັດເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ເຮົາມາຫຼິ້ນຢູ່ທີ່ສວນດອກໄມ້ເນາະ ແຕ່ບໍ່ຮູ້ວ່າຢູ່ແຖວໃດ ແຖວໆນີ້ແຫຼະ. ຮູ້ແຕ່ວ່າບັນຍາກາດມັນງາມ ກໍເລີຍມາແວ່ຖ່າຍຮູບ. ດຽວເຮົາຈະເກັບຮູບງາມໆ ແລ້ວກໍບັນຍາກາດງາມໆ ມາໃຫ້ທຸກຄົນໄດ້ເບິ່ງກັນ. ໄປເລີຍ. ໃຜມັກຄລິບວິດີໂອນີ້ ຢ່າລືມກົດໄລກົດແຊໃຫ້ແດ່ເດີ. ບາຍບາຍ.